ວ້າວ ພີ່ນ້ອງ ມາຮອດຈຸດນີ້ເນາະ ຈະເຫັນນັກທ່ອງທ່ຽວທີ່ວ່າເຂົາເຈົ້າມາຫຼິ້ນເນາະ ທີ່ວ່ານັ່ງຊົມວິວບັນຍາກາດແບບນີ້ພີ່ນ້ອງ. ໄດ້ຍິນສຽງແຕ່ລາງມໍເຕີເນາະ ທີ່ວ່າຂຶ້ນເຕັມທ້ອງຟ້າພີ່ນ້ອງ. ແຕ່ວ່າເປັນຮ້ານທີ່ບໍ່ໃຫຍ່ເນາະ ແຕ່ວ່າເຂົາເຈົ້າຈະມັກມາຫຼິ້ນແບບນີ້ເນາະ ແຕ່ວ່າເຂົາເຈົ້າແບບເປີດຮ້ານນ້ອຍໆແບບນີ້ພີ່ນ້ອງ ແຕ່ວ່າຕາມແຄມທາງ ກະເສັ້ນທາງເຂົ້າມາກະທາງບຸລະກູນ 1 ທີ່ບ້ານຫ້ວຍແຍະພີ່ນ້ອງ ຈະເຫັນລົດນັກທ່ອງທ່ຽວຈອດຢູ່ແຄມທາງແມ່ນຫຼາຍຄັນເນາະ. ເຂົາເຈົ້າຫາກະເປີດໃໝ່ເນາະ ຫຼືວ່າເປັນຮ້ານແບບນີ້ພີ່ນ້ອງ ກະຖືວ່າໄດ້ບັນຍາກາດແນວໜຶ່ງເນາະ ທີ່ວ່າຝຣັ່ງເນາະ ຫຼືວ່າຊາວຢູໂຣບເນາະ ເຂົາເຈົ້າມັກແບບນີ້ພີ່ນ້ອງ. ພີ່ນ້ອງເນາະ ຈະເປັນບັນຍາກາດຕອນແລກເນາະ ທີ່ວ່າຕອນນີ້ທີ່ວ່າບ່າວແພງເດີນທາງເຂົ້າມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ແຕ່ວ່າບັນດານັກທ່ອງທ່ຽວທີ່ວ່າມາຫຼິ້ນໃນມື້ນີ້ເນາະ ຫຼາຍເນາະ ແຕ່ວ່າເຂົາເຈົ້າຂີ່ກົງເບນກັບຂີ່ເຮືອຄາຍັກຢູ່ເນາະ ຈະຫຼາຍເປັນພິເສດເນາະ ແຕ່ວ່າເຂົາເຈົ້າມັກມາລອງກົງເບນແບບນີ້. ຈະເຫັນຫຼາຍຄົນເນາະ ທີ່ວ່າມາທ່ຽວໃນແຕ່ລະມື້ແບບນີ້ພີ່ນ້ອງ. ຈະເຫັນນັກທ່ອງທ່ຽວທາງປະເທດຢູໂຣບເນາະ ທີ່ວ່າເຂົາເຈົ້າມັກມາລອງກົງເບນ ຖືວ່າເປັນກິດຈະກຳຂອງເຂົາເລີຍເນາະ. ເຂົາເຈົ້າຈະລອງກົງເບນ ແລ້ວກະແຊ່ໄປນ້ຳແບບນີ້ເນາະ ຕາມນ້ຳຊອງແບບນີ້ພີ່ນ້ອງ. ຈະເຫັນຫຼາຍຄົນເນາະ ປະມານເປັນ 200-300 ພຸ້ນພີ່ນ້ອງ. ແຕ່ວ່າບາງມື້ເນາະ ທີ່ວ່າເຂົາເຈົ້າລອງກົງເບນນີ້ ຖືວ່າໄດ້ຈັດເຕັມເລີຍເນາະ. ໂອ້ ລາງມໍເຕີເນາະພີ່ນ້ອງເນາະ. ເຂົາເຈົ້າລອງກົງເບນເນາະ ເຂົາເຈົ້າຈະວ່າ ບ່ອນໃດທີ່ວ່າມີແສງແດດພີ່ນ້ອງ ເຂົາເຈົ້າຈະນອນອາບແດດໄປນຳເລີຍ. ອາບແດດແລ້ວພີ່ນ້ອງ ດຽວເຂົາເຈົ້າຈະ ບໍ່ລີແປວ່າໜາວເນາະ ເຂົາຈະກໍ່ກອງໄຟ ແລ້ວກະເຕັ້ນ. ເພາະວ່າໃກ້ຈະປີ 2026 ແລ້ວພີ່ນ້ອງ ແຕ່ວ່າມີຫຼາຍຄົນເນາະ ທີ່ວ່າເດີນທາງເຂົ້າມາຂີ່ເຮືອຄາຍັກກັບຂີ່ເຮືອຫາງຍາວກະຫຼາຍພີ່ນ້ອງ. ບ່ອນທີ່ວ່າເປັນຄອບຄົວພີ່ນ້ອງ ຈະມີສະຫຼາມເນາະ ແຕ່ວ່າຂອງກາງໄມ້ເນາະ ແຕ່ວ່າຍາມຝົນທີ່ວ່າມັນໄຫຼມາ ປາຢູ່ນີ້ພີ່ນ້ອງ ເຕັມກາງໄມ້ແບບນີ້ເລີຍ ປາກະໂດດ ເສົາຫົວແດງແຄ່ນີ້ ແລ້ວກໍທ່ອງທ່ຽວໄປວ່າເດີນທະຍອຍລອງໄປທີ່ນີ້ໄດ້ນະ ແຕ່ມັນລຸ່ມເນາະ ຫຼາຍ ປີເນາະ ປີໃໝ່ແລ້ວ ເຈັດຄົນຫຼາຍ ເປັນບັນຍາກາດທີ່ວ່າແຄມນ້ຳຊອງ ວ່າເປັນບັນຍາກາດທີ່ວ່າດີເລີຍນະພີ່ນ້ອງເນາະ. ເຢັນໆເນາະ ເຂົ້າມາທ່ຽວເມືອງວັງວຽງເນາະ. ຖ້າວ່າເປັນມື້ວ່າສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ ຈະຫຼາຍກວ່ານີ້ນະ. ເປັນຫາດດອນກາງ ໃ ະເຫັນຫຼາກຫຼາຍຄົນທີ່ວ່າເດີນທາງມາຫຼິ້ນເນາະ ຈະວ່າເປັນເຂົາເຈົ້າເຮັດຕັ້ງແຄມປິງແບບນັ້ນພີ່ນ້ອງ. ເຂົາເຈົ້າເນາະ ມາທ່ຽວມາຫຼິ້ນ ແຕ່ວ່າອາດການນີ້ກໍຫຼາຍ ວ່າເປັນຈຸດທີ່ວ່າໄຮໄລເລີຍ ບ່ອນຈຸດນີ້ເນາະ. ວ່າເຫັນພາບບັນຍາກາດທີ່ວ່າງາມພີ່ນ້ອງ ແຕ່ວ່າເຫັນນັກທ່ອງທ່ຽວເນາະ ທີ່ວ່າເຂົາເຈົ້າຂີ່ພາຣາມໍເຕີ ຊົມບັນຍາກາດຍາມແລງ ທີ່ວ່າອ້ອມຜາແບບນັ້ນເລີຍພີ່ນ້ອງ. ບັນຍາກາດທີ່ວ່າຫາດດອນກາງພີ່ນ້ອງ ທີ່ວ່າກໍເຕັມເລີຍເນາະ ທີ່ວ່າເຮືອຈັກເນາະ ທີ່ວ່າເຫັນຫຼາກຫຼາຍຄົນທີ່ວ່າເປັນນັກທ່ອງທ່ຽວປະເທດຈີນ ປະເທດເກົາຫຼີເນາະ ທີ່ວ່າເຂົາເຈົ້າມັກມາຂີ່ເຮືອຈັກ ຈະເປັນບັນຍາກາດຍາມແລງແບບນີ້ພີ່ນ້ອງ. ຈະເຫັນລົດນັກທ່ອງທ່ຽວເນາະ ທີ່ວ່າ ທີ່ເຂົາເຈົ້າມາສົ່ງນັກທ່ອງທ່ຽວພີ່ນ້ອງ ທີ່ວ່າໃນມື້ນີ້ເນາະ ທີ່ວ່າຫຼາກຫຼາຍເນາະ ທີ່ວ່າເຂົາເຈົ້າກຳລັງລົງຂີ່ເຮືອຈັກ. ສ່ວນຫຼາຍຈະແມ່ນນັກທ່ອງທ່ຽວປະເທດຈີນເນາະ ທີ່ວ່າປະເທດເກົາຫຼີພີ່ນ້ອງ ທີ່ວ່າເຂົາເຈົ້າມັກມາຂີ່ເຮືອຫາງຍາວແບບນີ້. ວ່າຫຼາກຫຼາຍຄົນເນາະ ທີ່ວ່າໃນມື້ນີ້ເນາະ. ຈະເປັນທ່າເຮືອທີ່ວ່າສອງບ່ອນພີ່ນ້ອງ ຄົນລະຟາກເນາະ. ທາງດ້ານໜ້າເນາະ ຈະເປັນທາງຈຸດໜຶ່ງທີ່ວ່ານັກທ່ອງທ່ຽວຊິມາລົງຂີ່ເຮືອຈັກທາງດ້ານນັ້ນພີ່ນ້ອງ, ແຕ່ວ່າດ້ານນີ້ກໍມີອີກຈຸດໜຶ່ງເນາະ. ກໍຈະເຫັນບັນລູນເນາະ ທີ່ວ່າເຈົ້າຂຶ້ນຫຼາຍໜ່ວຍເນາະ ທີ່ວ່າຂຶ້ນໃນຕອນແລກແມ່ນນີ້ພີ່ນ້ອງ. ຈະເຫັນບັນດາຕຶກອາຄານເນາະ ຫຼືວ່າເປັນຈຸດຊົມວິວ ຫຼືວ່າຕົວຄູສູງຕົວນັ້ນພີ່ນ້ອງ. ໂອ້ ເຂົາເຈົ້າກໍສ້າງ ແລ້ວກໍມີການພັດທະນາຫຼາຍ ທີ່ວ່າວັງວຽງຂອງພວກເຮົາເນາະ ຕຶກອາຄານຫຼາຍແຫ່ງ ທີ່ວ່າເຂົາເຈົ້າກຳລັງຊິສ້າງຂຶ້ນ ໃກ້ຊິແລ້ວແລ້ວພີ່ນ້ອງ. ແຕ່ລະມື້ເນາະ ຈະວ່າທ່າເຮືອແບບນີ້ພີ່ນ້ອງ ຈະວຸ່ນເລີຍເນາະ, ຈະວ່າເຫັນບັນດານັກທ່ອງທ່ຽວທີ່ວ່າເດີນທາງເຂົ້າມາຂີ່ເຮືອຈັກນີ້ຫຼາກຫຼາຍ. ຈະຍິນແຕ່ສຽງເຮືອຈັກພີ່ນ້ອງ. ວ່າຂີ່ເຮືອຈັກ ທາງຍາວໄປເນາະ ແຕ່ວ່າຢູ່ຕາມສາຍນ້ຳແມ່ນ້ຳຊອງ ແມ່ນີ້ຈະເຫັນວິວທິວທັດທີ່ວ່າງາມ. ແຕ່ວ່າໃນການຂີ່ເຮືອຫາງຍາວໄປອີກເນາະ ສ່ວນຫຼາຍຈະມີແຕ່ເຂົາເຈົ້າໃຫ້ບໍລິການ ແຕ່ວ່ານັກທ່ອງທ່ຽວມາຂີ່ເນາະ ຜູ້ໜຶ່ງປະມານ 180,000 ພີ່ນ້ອງ ປະມານ 200 ປາຍ ຫຼື 300 ບາດ ແຕ່ວ່າກໍເຫັນບັນດານັກທ່ອງທ່ຽວທີ່ວ່າປະເທດໄທເນາະ ແຕ່ວ່າມາຂີ່ເຮືອຈັກນີ້ຫຼາຍພີ່ນ້ອງ. ແສງແດດອ່ອນຍາມແລງ ເຫັນວິວທິວທັດເນາະ ແຕ່ວ່າເປັນທຳມະຊາດແບບນີ້ງາມພີ່ນ້ອງ. ເຫັນຫຼາກຫຼາຍຄົນທີ່ວ່າເດີນທາງເຂົ້າມາທ່ອງທ່ຽວໃນວ່າຈຸດນີ້. ວ້າວ ພີ່ນ້ອງ ມາຮອດຈຸດນີ້ເນາະ ຈະເຫັນນັກທ່ອງທ່ຽວທີ່ວ່າເຂົາເຈົ້າມາຫຼິ້ນເນາະ ທີ່ວ່ານັ່ງຊົມວິວບັນຍາກາດແບບນີ້ພີ່ນ້ອງ. ໄດ້ຍິນສຽງແຕ່ລາງມໍເຕີເນາະ ທີ່ວ່າຂຶ້ນເຕັມທ້ອງຟ້າພີ່ນ້ອງ. ແຕ່ວ່າເປັນຮ້ານທີ່ບໍ່ໃຫຍ່ເນາະ ແຕ່ວ່າເຂົາເຈົ້າຈະມັກມາຫຼິ້ນແບບນີ້ເນາະ ທີ່ວ່າເຂົາເຈົ້າແບບເປີດຮ້ານນ້ອຍໆແບບນີ້ພີ່ນ້ອງ ແຕ່ວ່າຕາມແຄມທາງ ກະເສັ້ນທາງເຂົ້າມາກະທາງບຸລະກູນ 1 ທີ່ບ້ານຫ້ວຍແຍະພີ່ນ້ອງ. ຈະເຫັນລົດນັກທ່ອງທ່ຽວຈອດຢູ່ແຄມທາງແມ່ນຫຼາຍຄັນເນາະ. ເຂົາເຈົ້າຫາກະເປີດໃໝ່ເນາະ ຫຼືວ່າເປັນຮ້ານແບບນີ້ພີ່ນ້ອງ ກະຖືວ່າໄດ້ບັນຍາກາດແນວໜຶ່ງເນາະ ທີ່ວ່າຝຣັ່ງເນາະ ຫຼືວ່າຊາວຢູໂຣບເນາະ ເຂົາເຈົ້າມັກແບບນີ້ພີ່ນ້ອງ. ການຂີ່ພາຣາມໍເຕີພີ່ນ້ອງ ປານນົກແອ່ນ ວ່າເຕັມທ້ອງຟ້າເລີຍ ໃນເມືອງວັງວຽງຂອງພວກເຮົາເນາະ. ຊິບ່າວແພງເບິ່ງເນາະ ແຕ່ວ່າຕາເວັນກໍຫຍັບມໍຊິລິບຜາລະພີ່ນ້ອງ. ພາຣາມໍເຕີນີ້ປານນົກແອ່ນເລີຍ ຄົບຫຼາຍເນາະ. ທຸກຄົນເນາະ ແຕ່ວ່າມາຊົມຄລິບບ່າວແພງ ຢ່າລືມກົດໄລ ກົດແຊ ກົດຄອມເມັນນະ ກົດຕິດຕາມເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປ. ຕໍ່ໄປກ່າວຄຳວ່າ ສະບາຍດີ.